ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕໍ່ໄປເຊີນທ່ານຟັງຂ່າວ. ພັກ ແລະ ລັດຖະບານຫວຽດນາມປະດັບຫຼຽນຊັ້ນສູງໃຫ້ການນຳຂັ້ນສູງຂອງລາວ ໃນວັນທີ 18 ກໍລະກົດນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ ໃນໂອກາດສະເຫຼີມສະຫຼອງສອງວັນປະຫວັດສາດລາວ-ຫວຽດນາມ ຄື ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືວັນທີ 18 ກໍລະກົດ ຄົບຮອບ 40 ປີ ແລະ ວັນສ້າງຕັ້ງສາຍພົວພັນການທູດ ວັນທີ 5 ກັນຍາ ຄົບຮອບ 55 ປີ. ທ່ານນາງ ຕອງ ທີຟອງ ກຳມະການກົມການເມືອງສູນກາງພັກ, ຮອງປະທານສະພາແຫ່ງຊາດຫວຽດນາມ ໂດຍຕາງໜ້າໃຫ້ພັກຄອມມູນິດຫວຽດນາມ, ລັດຖະບານຫວຽດນາມ ປະດັບຫຼຽນດາວຄຳໜຶ່ງໜ່ວຍ ໃຫ້ທ່ານ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ແລະ ປະດັບຫຼຽນໄຊໂຮຈິມິງໃຫ້ຫົກທ່ານຄື ທ່ານ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ທ່ານ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ທ່ານ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ. ພ້ອມນັ້ນຍັງປະດັບຫຼຽນໄຊເອກະລາດຊັ້ນໜຶ່ງໃຫ້ສາມທ່ານຄື ທ່ານ ກີແກ້ວ ໄຂຄຳພິທູນ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ສົມແກ້ວ ສິລະວົງ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານ ວິໄລ ຫຼ້າຄຳຟອງ ເລຂາທິການສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ, ຮອງລັດຖະມົນຕີກະຊວງປ້ອງກັນປະເທດ. ການປະດັບຫຼຽນໄຊໃນຄັ້ງນີ້ ເຊິ່ງເປັນຜູ້ທີ່ມີຄຸນງາມຄວາມດີ ແລະ ມີຜົນງານດີເດັ່ນ ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການເພີ່ມພູນຄູນສ້າງ ແລະ ເພີ່ມທະວີສາຍພົວພັນສາມັກຄີແບບພິເສດລາວ-ຫວຽດນາມ. ທ່ານ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ບັນດາການນຳຂັ້ນສູງພັກລັດລາວ ທີ່ໄດ້ຮັບການຍ້ອງຍໍວ່າ ການທີ່ພັກ ແລະ ລັດຖະບານຫວຽດນາມ ຕົກລົງມອບຫຼຽນໄຊຂັ້ນສູງສຸດໃຫ້ບັນດາການນຳຂັ້ນສູງຂອງພັກ ແລະ ລັດຖະບານລາວຄັ້ງນີ້ ແມ່ນເປັນກຽດອັນສູງສົ່ງຂອງພັກ ແລະ ລັດຖະບານລາວ, ເປັນການຕີລາຄາສູງຕໍ່ການປະກອບສ່ວນທີ່ສຳຄັນຂອງບັນດາການນຳຂອງລາວ ເຂົ້າໃນການເພີ່ມພູນຄູນສ້າງສາຍພົວພັນແບບພິເສດລາວ-ຫວຽດນາມ ຕະຫຼອດໄລຍະທີ່ຜ່ານມາ. ການນຳຂັ້ນສູງພັກລັດລາວເຂົ້າໃຈຢ່າງເລິກເຊິ່ງວ່າ ໃນສະພາບການພາກພື້ນ ແລະ ສາກົນ ພວມມີການຜັນແປຢ່າງວ່ອງໄວຄືດັ່ງປັດຈຸບັນນີ້, ການນຳຂອງສອງພັກສອງລັດ ຈະໄດ້ຮ່ວມມືກັນເພື່ອພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ໃຫ້ນັບມື້ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ ເພື່ອຜົນປະໂຫຍດຂອງປະຊາຊົນສອງປະເທດ, ກໍຄືເພື່ອສັນຕິພາບ, ມິດຕະພາບ ແລະ ການຮ່ວມມືໃນການພັດທະນາໃນພາກພື້ນ ແລະ ໃນໂລກ. ນາຍົກລັດຖະມົນຕີລາວຍັງໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງເລິກເຊິ່ງຕໍ່ພັກ, ລັດຖະບານ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໃຫ້ການສະໜັບສະໜູນຊ່ວຍເຫຼືອຢ່າງໃຫຍ່ຫຼວງ, ລ້ຳຄ່າ, ມີປະສິດທິຜົນ ແລະ ທັນການແກ່ພາລະກິດປະຕິວັດຂອງປະຊາຊົນລາວໂດຍຕະຫຼອດມາ. ບໍ່ວ່າໄລຍະຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ຈົບຂ່າວ. ສະບາຍດີ.